ທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທຸກຄົນເນາະ. ເອົາ ບໍ່ໄດ້ເຈີບໍ່ໄດ້ພໍ້ກັນດົນເຕີບພີ່ນ້ອງເອີຍເນາະ. ບໍ່ໄດ້ລົງຄລິບຫຼາຍເຕີບ. ມື້ນີ້ກໍເຈີຕູ້ຄຳຄືເກົ່າ ຢູ່ຫ້ອງຄືເກົ່າ. ມີເລື່ອງລາວມາເຕືອນໄພ ຫຼືວ່າມາເຕືອນສະຕິຂອງຜູ້ບ່າວເນາະ, ຜູ້ບ່າວລຸ້ນໃຫຍ່ ຫຼືວ່າຜູ້ເຖົ້າທີ່ວ່າຢາກກິນຢາອ່ອນເນາະ. ກໍກ່ຽວກັບຜູ້ສາວລັກຂ້າມໂຂງໄທລາວນີ້ແຫຼະພີ່ນ້ອງເອີຍເນາະ. ຕູ້ຄຳເຫັນແລ້ວກະລຸໂຕນສົງສານພີ່ນ້ອງ. ຢາກໃຫ້ທຸກຄົນເນາະ ທີ່ຢູ່ໃນເສັ້ນທາງນີ້ ຄິດທົບທວນໄຕ່ຕອງໃຫ້ດີພີ່ນ້ອງເອີຍເນາະ. ມັນເກີດຂຶ້ນແລ້ວ ມັນເກີດຂຶ້ນອີ່ຫຼີເນາະພີ່ນ້ອງ. ເລື່ອງລາວນີ້ ເອົາ ທຸກຄົນຢາກຮູ້ຄອມເມັນເຂົ້າມາພີ່ນ້ອງ ວ່າເລື່ອງລາວອີ່ຫຍັງເນາະ. ມີສອງເລື່ອງມື້ນີ້ໃນຄລິບນີ້ນະພີ່ນ້ອງເອີຍເນາະ. ໄປເບິ່ງໄປຊົມກັນເລີຍ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ, ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ພີ່ນ້ອງມາເຈີກັບຕູ້ຄຳມື້ນີ້ເນາະ, ກະດົນເຕີບເນາະ ທີ່ວ່າຕູ້ຄຳບໍ່ໄດ້ຄ່ອຍລົງຄລິບພີ່ນ້ອງເອີຍເນາະ, ບໍ່ໄດ້ລົງຄລິບດົນເຕີບໄປໄດ້ພີ່ນ້ອງເອີຍ. ແລະ ມື້ນີ້ເນາະ ຕູ້ຄຳກະເຫັນຂ່າວພີ່ນ້ອງເອີຍເນາະ, ວັນທີ 6 ຄືນວັນທີ 6 ບໍ ຫຼືວ່າຈັ່ງໃດເນາະ, ມີສາວລາວອາຍຸ 33 ປີພີ່ນ້ອງ ໂດດສະພານມິດຕະພາບແຫ່ງທີ 2 ໄທລາວມຸກດາຫານພີ່ນ້ອງເອີຍເນາະ. ເຫດທີ່ເກີດເນີ້ຍ ທີມກູ້ໄພຂອງລາວເນີ້ຍລົງໄປຄົ້ນຫາຂ້າມຄືນກໍບໍ່ພົບຮ່າງເນາະ ທີ່ໂດດລົງໄປຫັ້ນພີ່ນ້ອງເອີຍ. ແລະ ເຈົ້າໜ້າທີ່ລາວກັບເຈົ້າໜ້າທີ່ໄທນີ້ກະກຳລັງຈະຕວດສອບ ຫຼືວ່າສືບສວນຂໍ້ມູນທີ່ແທ້ຈິງ ການລົງໄປໂດດແມ່ນ້ຳສະພານຫັ້ນພີ່ນ້ອງເອີຍເນາະ ວ່າເປັນຈັ່ງໃດ. ເພາະວ່າສືບສວນລົດຕູ້ພີ່ນ້ອງເອີຍເນາະ, ມີລົດຕູ້ຄັນໜຶ່ງ ນີ້ເດ້ພີ່ນ້ອງ ທີ່ຕູ້ຄຳເຫັນເນາະ. ໃສລະພີ່ນ້ອງ ນີ້ເດ້ພີ່ນ້ອງ ລົດຕູ້ນະພີ່ນ້ອງ ລົດຕູ້ກັບຈາກກຸງເທບນີ້ແຫຼະພີ່ນ້ອງເອີຍເນາະ. ກັບຈາກກຸງເທບເນີ້ຍ ອີກບໍ່ກີ່ນາທີກໍຂ້າມໄປຮອດບ້ານແລ້ວ, ກໍຊິໄດ້ກັບໄປຫາຄອບຄົວ ຫາພໍ່ຫາແມ່ແລ້ວເນາະພີ່ນ້ອງເນາະ. ແຕ່ກັບບອກໂຊເຟີຄົນຂັບລົດນີ້ໃຫ້ຈອດ ໃຫ້ຈອດ. ຄົນຂັບລົດຕູ້ນີ້ກະຄິດວ່ານ້ອງເພິ່ນນີ້ຢາກໃຫ້ຈອດລົງໄປເຊລຟີ ຫຼືວ່າຖ່າຍເກັບບັນຍາກາດທີ່ສວຍງາມກາງສະພານບໍ່ ຫຼືວ່າຈັ່ງໃດເນາະ ເພິ່ນເຖິງຈອດ. ພໍຫຼັງຈາກຈອດປຸບ ບໍ່ແມ່ນດັ່ງທີ່ໂຊເຟີຂັບລົດຕູ້ນັ້ນຄິດເລີຍເນາະ, ນ້ອງເພິ່ນລົງໄປກະໂດດນ້ຳພີ່ນ້ອງເອີຍເນາະ. ເອົາ ມີແຕ່ວ່າໃຫ້ອາລົມຊົ່ວວົບຂອງນ້ອງນັ້ນ ເປັນອາລົມຊົ່ວວົບທີ່ບົດຮຽນ ໃຫ້ເປັນບົດຮຽນ ແລ້ວກະເປັນອາລົມຊົ່ວວົບທີ່ວ່າຄິດຜິດຊະເນາະ. ໂດດລົງໄປກະບາດເຈັບເລັກນ້ອຍ, ຂໍໃຫ້ບາດເຈັບເລັກນ້ອຍ ກະເຈີຂອນໄມ້ ຫຼືວ່າເຈີອີ່ຫຍັງ ຊ່ອຍນ້ອງເພິ່ນເນາະ. ມີແຕ່ວ່າໃຫ້ນ້ອງເພິ່ນປອດໄພ, ໃຫ້ນ້ອງເພິ່ນວິດພົ້ນຜ່ານຈາກສິ່ງທີ່ນ້ອງເປັນຢູ່ ຫຼືວ່າສິ່ງທີ່ຄິດຢູ່. ມີອີ່ຫຍັງແຮງຈູງໃຈອີ່ຫຍັງທຳໃຫ້ໄປກະໂດດສະພານພີ່ນ້ອງເອີຍເນາະ. ທຸກຄຳມັນໄດ້ອອກຜູກຄໍແລ້ວພີ່ນ້ອງເອີຍ. ມີແຕ່ວ່າເຮົາກໍຊິຕິດຕາມເນາະ, ຕິດຕາມຂ່າວເບິ່ງວ່ານ້ອງເພິ່ນຊິເປັນຈັ່ງໃດເນາະ. ແລະ ທຸກຄົນເນາະ, ຕູ້ຄຳຢາກຖາມ ແລ້ວກະຢາກຮູ້ຄວາມຄິດເຫັນຂອງທຸກຄົນນະ ວ່າຊິຄິດເຫັນຄືກັນກັບຕູ້ຄຳບໍ່ເນາະ. ຄິດເຫັນແນວໃດຕູ້ຄຳ ເພິ່ນນະເນາະ. ຄືແນວນີ້ພີ່ນ້ອງ, ທຸກຄົນຄິດເຫັນຈັ່ງໃດກັບໂຊເຟີຂັບລົດຕູ້ ເນາະ ເພິ່ນເຖິງຈອດກາງສະພານພີ່ນ້ອງ. ທຸກຄົນຄິດວ່າມັນສົມຄວນຈອດບໍ່ ຫຼືວ່າບໍ່ສົມຄວນຈອດເນາະ? ອັນນີ້ຄືທຸກຄຳຖາມຄວາມຄິດເຫັນຂອງທຸກຄົນຫັ້ນນະເນາະ. ສ່ວນມຸມມອງ ຫຼືວ່າຄວາມຄິດເຫັນຂອງຕູ້ຄຳນີ້ ຕູ້ຄຳວ່າບໍ່ໜ້າຊິຈອດພີ່ນ້ອງເອີຍເນາະ ເພາະວ່າກາງຄືນບໍ ຫຼືວ່າແນວໃດເນາະ ເພາະວ່າເຫັນເພິ່ນຖ່າຍຄລິບໄວ້ຢູ່ເດ້ພີ່ນ້ອງເນາະ. ແຕ່ກໍເຂົ້າໃຈຫັ້ນແຫຼະວ່າ ນ້ອງເພິ່ນອາດຈະລົງໄປເຊລຟີພາບທີ່ສວຍງາມ ເຖິງຈອດໃຫ້ເນາະ. ແຕ່ອີກມຸມໜຶ່ງນີ້ ເຮົາຕ້ອງເບິ່ງ ແລະ ບໍ່ຄວນຈອດເນາະ ເພາະວ່າຜູ້ໂດຍສານເນ່ຍ ຂຶ້ນລົດແລ້ວເນ່ຍກໍຕ້ອງຮັດເຂັມຂັດ ເພື່ອຄວາມປອດໄພຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າໂຊເຟີເພິ່ນກໍຈອດ ເຊິ່ງຈອດນີ້ກໍລົງຜູ້ດຽວ ມັນແບບ ຄືວ່າແຫຼະເນາະພີ່ນ້ອງເນາະ ມັນຄິດບໍ່ເຖິງນະວ່າ ເປັນຜູ້ຍິງເນ່ຍຊິກ້າໂດດຫັ້ນນະເນາະ. ໂຊເຟີເພິ່ນອາດຈະຄິດໄປໃນທາງນີ້ແຫຼະເນາະ. ການທີ່ຈະກະໂດດສະພານ ຫຼືວ່າທຳຮ້າຍຕົວເອງ ຫຼືຜູກຄໍຕາຍນີ້ ຕ້ອງມີອີ່ຫຍັງແນ່ນອນພີ່ນ້ອງເອີຍເນາະ ຕ້ອງມີເລື່ອງອີ່ຫຍັງແນ່ນອນ ເລື່ອງຄວາມຮັກບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ເນາະ. ແຕ່ວ່າໂຊເຟີເພິ່ນບໍ່ສັງເກດບໍ່ເນາະ ບໍ່ສັງເກດສີໜ້າສີຕາ ທ່າທາງຂອງນ້ອງເພິ່ນບໍ່ເນາະ. ການທີ່ຈະລົງໄປເຊລຟີນີ້ ມັນຕ້ອງເວົ້ານົວຫົວມ່ວນຄຶກຄື້ນ ໂອ້ຍ ຂໍຮ້ອງເພິ່ນ ຢາກໃຫ້ເພິ່ນຈອດໄດ້ບໍ່ ຢາກລົງໄປເຊລຟີອີ່ຫຍັງເນາະ. ມັນກໍຄວນຈະອອກໄປທຳນອງນີ້ເນາະພີ່ນ້ອງ ຫຼືວ່ານ້ອງເພິ່ນເກັບອາການຄວາມຊ້ຳອົກຊ້ຳໃຈໄວ້ພາຍໃນບໍ່ເນາະ ພາຍນອກຍິ້ມແຍ້ມແຈ່ມໃສບໍ່ ເຖິງຈັບພິລຸດບໍ່ໄດ້ ເຖິງສັງເກດບໍ່ອອກຫັ້ນນະພີ່ນ້ອງເອີຍເນາະ. ເອົ້າ ຄວາມຄິດຂອງຕູ້ຄຳນີ້ກໍປະມານນີ້ແຫຼະເນາະ ວ່າໂຊເຟີນີ້ບໍ່ຄວນຈອດເດ້ ຕູ້ຄຳວ່າເນາະ ກາງສະພານພີ່ນ້ອງເອີຍ. ແລະທຸກຄົນຄິດເຫັນຈັ່ງໃດເນາະ ຄວນຈອດຫຼືບໍ່ຄວນຈອດເນາະ ສຳລັບທຸກຄົນຫັ້ນນະ. ສຳລັບຕູ້ຄຳນີ້ກະຄິດວ່າລາວກະປະໝາດໜ້ອຍໜຶ່ງເນາະ ປະໝາດ ຫຼືວ່າຄິດບໍ່ເຖິງຫັ້ນແຫຼະພີ່ນ້ອງເອີຍເນາະ. ຄືວ່າຫັ້ນແຫຼະເນາະ ມັນກະເປັນບຸນວາສະໜາ ເປັນເວນກຳຂອງນ້ອງເພິ່ນທີ່ຖືມາແບບນັ້ນບໍ່ ຫຼືວ່າແນວໃດເນາະ. ຖ້າວ່າບໍ່ກະໂດດສະພານ ກໍຕ້ອງມີແນວອື່ນ ຖ້າວ່າບໍ່ມີແນວອື່ນກະຕ້ອງເປັນແນວອື່ນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ຂອງແນວກຳເດ້ ກຳທີ່ເຈົ້າໄດ້ຖືມາຂີດໄວ້ແບບນັ້ນແຫຼະນະພີ່ນ້ອງເອີຍເນາະ. ທັງໆທີ່ຊິຮອດບ້ານເຮົາຢູ່ແລ້ວເນາະ ຊິຮອດບ້ານເຮົາ ຊິຮອດພໍ່ແມ່ຄອບຄົວແຫຼະ ກໍຕັດສິນໃຈໂດດພີ່ນ້ອງເອີຍເນາະ. ແລະມີຄຳຖາມອີກຄຳຖາມໜຶ່ງທີ່ຕູ້ຄຳຢາກຖາມທຸກຄົນເນາະ. ສົມມຸດວ່າຄົນທີ່ເບິ່ງຢູ່ນີ້ເປັນດັອກເຕີ ເປັນຜູ້ທີ່ມີຄວາມຮູ້ສູງ ຜູ້ທີ່ຕອບຄຳຖາມ ຫຼືວ່າອະທິບາຍໄດ້ເນາະ ກໍຄອມເມັນມາ ກໍຂອບຄຸນຫຼາຍໆ. ຕູ້ຄຳກໍເພື່ອທີ່ຖາມນີ້ເພື່ອຢາກໄດ້ຄວາມຮູ້ ກໍເປັນບົດຮຽນ ຢາກຮຽນຮູ້ເກັບໄວ້ສິ່ງດີໆທີ່ເພິ່ນບອກຫັ້ນນະພີ່ນ້ອງເນາະ ວ່າໂດດລົງໄປນ້ຳນີ້ ມີສິດເສຍຊີວິດບໍ່ພີ່ນ້ອງ ຫຼືວ່າໂດດລົງໄປແລ້ວບໍ່ເປັນຫຍັງ ບາດເຈັບເລັກນ້ອຍ ເພາະວ່າໂດດລົງນ້ຳແມ່ນ້ຳໂຂງກໍເລິກ ເລິກເນາະພີ່ນ້ອງ ສະພານກໍສູງເຕີບ. ການທີ່ເຮົາໂດດລົງໄປນີ້ ສົມມຸດວ່າເຮົາລົງຕົງໆຊີ້ເນາະ ມັນກໍຊິດິ່ງຈຶບລົງໄປ ບາງເທື່ອເພື່ອມັນຊິຮອດພື້ນດິນນີ້ ເຮົາກໍຢັນຂຶ້ນມາອີກ. ແຕ່ສົມມຸດວ່ານ້ຳເລິກ ເລິກເກີນເນາະ ກຳລັງແຮງທີ່ເຮົາໂດດລົງໄປນີ້ ນີ້ຄືເວົ້າໂດດຕົງໆຫັ້ນນະ ເພື່ອມັນລົງໄປຮອດດິນນີ້ ມັນເບິດແຮງຢູ່ແລ້ວ ເພື່ອເຮົາຊິດີດໂຕຂຶ້ນມານີ້ ຍາກເຕີບໃດ໋ພີ່ນ້ອງເອີຍເນາະ. ຕູ້ຄຳຄິດວ່າບໍ່ລອດແຫຼະ ຖ້າວ່າເປັນແບບນີ້ເນາະ. ແຕ່ຖ້າວ່າລາວລົງແບບໜີບລົງ ຫຼືວ່າແບບບິນລົງໄປນີ້ນະ ແບບຫງາຍຫຼັງນອນລົງຊີ້ນີ້ ມີສິດອາດຊິລອດ ລອດແຕ່ກໍບາດເຈັບ ຫຼືວ່າແຄ້ນບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ມັນບໍ່ຄືເຮົາໂດດຕຶກເດ້ ໂດດຕຶກລົງມາພື້ນນີ້ເນາະ. ເອົາ ຕູ້ຄຳກໍຝາກຄຳຖາມນີ້ເນາະ ຖາມທຸກຄົນວ່າໂດດລົງນ້ຳ ໂດດແບບນີ້ ທ່ານັ້ນທ່ານີ້ ມີວິທີການໂດດນີ້ ທຳໃຫ້ເຖິງແກ່ຄວາມຕາຍຄືກັນບໍ່ ພີ່ນ້ອງເອີຍເນາະ. ເພາະວ່າເຮົາໂດດລົງນ້ຳ ເພາະວ່າເຮົາກໍເຄີຍໂດດນະພີ່ນ້ອງ ເຄີຍໂດດຫຼິ້ນ ຕັ້ງແຕ່ສະໄໝຍັງນ້ອຍໆເນາະ. ຢູ່ນາມີບໍ່ນ້ຳ ແລ້ວກໍມີກົກໄມ້ ຕົ້ນໄມ້ສູງພີ່ນ້ອງ ເດລົງໄປກາງນ້ຳຫັ້ນນະ ກໍພາກັນຂຶ້ນໂດດນະພີ່ນ້ອງເອີຍເນາະ. ບາງຄົນໂດດລົງມາ ໂດດບໍ່ຖືກວິທີກໍເຈັບພີ່ນ້ອງເອີຍເນາະ ແຄ້ນ. ແຕ່ອັນນີ້ຄືນ້ຳໜອງຊື່ໆນະ ແຕ່ວ່ານ້ຳແມ່ນ້ຳໂຂງເນີ້ຍ ມັນໄຫຼເດ້ເນາະພີ່ນ້ອງ ມັນໄຫຼ. ເອົາ ສຳລັບເລື່ອງນີ້ ຂ່າວນີ້ກະຝາກໄວ້ສ່ຳນີ້ເນາະ. ຄຳຖາມອັນໃດທີ່ຕອບບໍ່ໄດ້ ທີ່ຕູ້ຄຳຖາມບໍ່ເໝາະສົມ ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ມີແຕ່ວ່າລໍຕິດຕາມຂ່າວເນາະ ຕິດຕາມຂ່າວເບິ່ງວ່ານ້ອງເພິ່ນຍັງມີລົມຫາຍໃຈບໍ່ ຫຼືວ່າບໍ່ມີເນາະ. ເຮົາກະຄອຍຕິດຕາມຂ່າວແຫຼະພີ່ນ້ອງເອີຍເນາະ ສຳລັບເລື່ອງສາວລາວໂດດສະພານມິດຕະພາບ 2 ຂອງໄທລາວເນາະ ພີ່ນ້ອງເອີຍ. ວັນທີ 6 ກະຈົບລົງພຽງເທົ່ານີ້ເນາະ. ຕູ້ຄຳກໍຂໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ້ ກົດແຊ ແລະ ກົດຕິດຕາມໃຫ້ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ກະຝາກໄວ້ສ່ຳນີ້ ພີ່ນ້ອງເອີຍເນາະ. ແລະ ເລື່ອງທີ່ຕູ້ຄຳຈະເພີ່ມເຕີມ ຫຼືວ່າເວົ້າໜ້ອຍໜຶ່ງນີ້ກະເວົ້າຕໍ່ຄລິບນີ້ເລີຍແຫຼະເນາະ ພີ່ນ້ອງເນາະ. ເອົາ ດຽວ ໂອ້ຍ ນ້ຳກິນຢູ່ພຸ້ນຊ້ຳເນາະ ພີ່ນ້ອງ. ສຳລັບເລື່ອງສາວລາວໂດດສະພານນີ້ກະຈົບໄປເນາະ ກໍຝາກໄວ້ສ່ຳນັ້ນ. ແຕ່ວ່າເລື່ອງນີ້ພີ່ນ້ອງ ຕູ້ຄຳຂໍເພີ່ມເຕີມເນາະ ກະເພີ່ມເຕີມນີ້ ເອົາແບບວ່າການເຕືອນສະຕິ ຫຼືວ່າເຕືອນໄພດີກວ່າເນາະ. ສ່ວນຊິຟັງ ຫຼືຊິເກັບໄປຄິດນີ້ກະແລ້ວແຕ່ເພິ່ນ ມັນສິດທິຂອງໃຜມັນເນາະ. ແຕ່ວ່າຕູ້ຄຳກະຢາກຝາກເຕືອນສະຕິ ຢາກໃຫ້ທຸກຄົນເນາະ ທີ່ວ່າເບິ່ງຄລິບ ຫຼືວ່າເບິ່ງຊ່ອງຢູທູບຫຼາຍໆຊ່ອງທີ່ຖ່າຍເນາະ ກ່ຽວກັບຜູ້ສາວນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ມັນກະບໍ່ສະເໝີ ບໍ່ສະເໝີ ແລ້ວກະບໍ່ແມ່ນທຸກຄົນ ບາງຄົນເນາະ. ຄືຢາກຝາກເຕືອນພີ່ນ້ອງ ຢາກຝາກເຕືອນສະຕິເນາະ ເພາະວ່າເພິ່ນຜູ້ນີ້ນີ້ກະໂດນ ຫຼືວ່າຖືກກະທຳເຈີທາງດ້ານຈິດໃຈ ພີ່ນ້ອງເອີຍເນາະ. ກ່ຽວກັບຜູ້ສາວສ່ຳນ້ອຍ ທີ່ວ່າເປີດໃຈລົງຢູທູບເນາະ ພີ່ນ້ອງເນາະ. ຕອນນີ້ເນາະ ເລື່ອງລາວນີ້ ເປັນຫຍັງຕູ້ຄຳຄືຢາກອອກມາເຕືອນສະຕິ ຫຼືວ່າຝາກເຖິງເນາະ ຫຼືວ່າເຕືອນໄພ ເພາະວ່າເລື່ອງແນວນີ້ນີ້ ຕູ້ຄຳກໍເຂົ້າໃຈເນາະວ່າທຸກຄົນກະທີ່ວ່າລຸ້ນເຖົ້າ ຫຼືວ່າລຸ້ນໃຫຍ່ແລ້ວເນາະ ກະຢາກກິນຫຍ້າອ່ອນເປັນທຳມະດາ. ອັນນີ້ຕູ້ຄຳເວົ້າບາງຄົນໃດເນາະ ມັນກະບໍ່ສະເໝີໄປນັ້ນແຫຼະ. ຄືມັນມີເລື່ອງຈິງໃດ ມັນມີເລື່ອງ ມີຂໍ້ມູນແທ້ຈິງເນາະ. ຕູ້ຄຳກະຝາກເຕືອນ ຝາກທຸກຄົນເນາະ ໃຫ້ຄິດພິຈາລະນາເບິ່ງເດີເນາະ ກ່ອນທີ່ຕັດສິນໃຈອີ່ຫຍັງ ພີ່ນ້ອງເອີຍເນາະ. ເພາະວ່າເລື່ອງແບບນີ້ເນີ້ຍ ມັນເຖິງຂັ້ນແບບວ່າທຳໃຫ້ຄົນເຮົາເນີ້ຍຫູໜວກຕາບອດ ທຳໃຫ້ຄົນເຮົາເນີ້ຍເປັນຫຍັງຄືນ້ອງເພິ່ນຫັ້ນແຫຼະ ເຫັນບໍ່? ໂດດສະພານ ຜູກຄໍຕາຍຈັ່ງຊີ້ ເພາະເລື່ອງແບບນີ້ພີ່ນ້ອງ. ບອກວ່າຮັກເພິ່ນ ແພງເພິ່ນ ພ້ອມຊິສ້າງຄອບຄົວຢູ່ກັບເພິ່ນເນາະ ຕົກລົງປົງໃຈກັນໄປມາຫາສູ່ລະຫວ່າງໄທລາວເນາະ ແລະ ອ້າຍຜູ້ນັ້ນເນາະ ເພິ່ນຜູ້ນັ້ນກໍໄດ້ເມືອເຮືອນເມືອຊານຂອງນ້ອງເພິ່ນ ກໍທຸກຍາກລຳບາກເນາະ ແຖວຊົນນະບົດຫັ້ນແຫຼະພີ່ນ້ອງ. ເພິ່ນກໍສ້າງບ້ານໃຫ້ ຊັບພອດດູແລຄອບຄົວເບິດທຸກສິ່ງທຸກຢ່າງເນາະ ບອກວ່າຈະສູ້ໄປນຳກັນ ເບິ່ງແຍງອ້າຍເນາະ. ແຕ່ແລ້ວສິ່ງທີ່ນ້ອງຄົນນັ້ນເວົ້າ ສິ່ງທີ່ນ້ອງຄົນນັ້ນຕອບແທນເພິ່ນເນີ້ຍ ໂຄດແບບສຸດໆເລີຍພີ່ນ້ອງເອີຍ ໂຄດແບບເລີຍເນາະ. ນີ້ແຫຼະ ຕູ້ຄຳເຖິງວ່າ ຢາກໃຫ້ທຸກຄົນຄິດ ແລະ ເບິ່ງພິຈາລະນາໃຫ້ດີໆເນາະພີ່ນ້ອງເນາະ. ຂໍ້ມູນມັນມີແທ້ຈິງພີ່ນ້ອງ ຂໍ້ມູນມີແທ້ຈິງ. ຖ້າວ່າເນາະ ອ້າຍໆລຸງໆລຸ້ນໃຫຍ່ທີ່ເບິ່ງຄລິບຂອງຕູ້ຄຳຢູ່ກະໃຫ້ພິຈາລະນາເບິ່ງເດີພີ່ນ້ອງເນາະ ມັນມີແທ້ຈິງແນວໃດເນາະ. ທຸກຄົນຢາກຮູ້ບໍ່ວ່າເປັນໃຜ? ທຸກຄົນຢາກຮູ້ບໍ່? ທຸກຄົນຢາກຮູ້ຢາກເຫັນບໍ່? ຄອມເມັນເຂົ້າມາເນາະ. ແຄ່ຄອມເມັນເຂົ້າມາວ່າຢາກຮູ້ ຢາກເຫັນວ່າເປັນໃຜເນາະພີ່ນ້ອງເອີຍ. ແລະ ສິ່ງທີ່ຕູ້ຄຳເວົ້ານີ້ຈິງບໍ່ ຫຼືບໍ່ຈິງ? ຈິງແນ່ນອນພີ່ນ້ອງເອີຍເນາະ. ຈິງແນ່ນອນ ເພາະວ່າມີຂໍ້ມູນ ຕູ້ຄຳມີຂໍ້ມູນເນາະ. ແຕ່ກະບໍ່ໄດ້ວ່ານ້ອງເພິ່ນ ກະບໍ່ໄດ້ວ່າໃຜເນາະ ມັນກະຂຶ້ນຢູ່ທີ່ຈິດໃຈໃຜມັນ ສິດທິໃຜມັນ. ແຕ່ວ່າກະຢາກເຕືອນ ຢາກໃຫ້ຄິດໄຕ່ຕອງເບິ່ງຄັກໆຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າມັນເສຍຫາຍຕໍ່ຜູ້ທີ່ຖືກກະທຳເນາະ ທຳໃຫ້ເຮົາໜ້າມືດຕາມົວ ທຳສິ່ງຜິດໆທີ່ລົງໄປເນາະ. ເພື່ອຫຍັງ? ເພື່ອວ່າເຮົາຢາກໄດ້ອັນຜູ້ສາວສ່ຳນ້ອຍນີ້ແຫຼະ. ເຮັດຈັ່ງໃດຈັ່ງຊິໄດ້ສາວສ່ຳນ້ອຍເນາະ? ເຮັດໄປເລີຍພີ່ນ້ອງເອີຍເນາະ ມັກເຮັດຈັ່ງໃດບາງຄົນນະ. ອັນນີ້ກໍເປັນເຫດຜົນໜຶ່ງໃດທີ່ທຳໃຫ້ມີໂຈນບ້ານເມືອງເຮົາເກີດຂຶ້ນຊຸມື້ນີ້ ຄວາມຢາກໄດ້ຢາກມີນີ້ໃດພີ່ນ້ອງເອີຍເນາະ. ບໍ່ແມ່ນແຕ່ວ່າເລື່ອງຊູ້ສາວ ເລື່ອງຜູ້ສາວສ່ຳນ້ອຍເດ້ພີ່ນ້ອງເນາະ. ແລະກະສິ່ງໜຶ່ງເລີຍທີ່ທຳໃຫ້ມີໂຈນຫຼາຍ ບ້ານເມືອງເຮົາມີແຕ່ຜູ້ຮ້າຍນີ້ກະ ຫຼັກໆເລີຍນີ້ ຕາມຄວາມຄິດຄວາມເຊື່ອຂອງຕູ້ຄຳໃດ໋ ຄົນອື່ນຕູ້ຄຳບໍ່ຮູ້ເນາະ. ຄວາມຍຸຕິທຳພີ່ນ້ອງ ຄວາມຍຸຕິທຳໃນໂລກມະນຸດເຮົານີ້ ບໍ່ຢາກມີຢູ່ຈິງເນາະ ມີແຕ່ກົດແຫ່ງກຳທີ່ມີຈິງ. ຄວາມຍຸຕິທຳ ຂໍຄວາມເປັນທຳຈາກຄົນທີ່ຖືກກະທຳນີ້ ບໍ່ຄ່ອຍມີພີ່ນ້ອງ. ບໍ່ຄ່ອຍມີໃນໂລກນີ້ ໃນສັງຄົມນີ້ນະ. ເນີ້ຍ ສິ່ງເຫຼົ່ານີ້ທຳໃຫ້ມີໂຈນບ້ານເມືອງເຕັມ. ເພາະຫຍັງ? ຄືເຮົາຖືກກະທຳນີ້ ຕູ້ຄຳຖືກກະທຳນີ້ ຕູ້ຄຳບໍ່ຜິດນີ້ ຕູ້ຄຳເປັນຜູ້ຖືກກະທຳ ແຕ່ຕູ້ຄຳບໍ່ໄດ້ຄວາມເປັນທຳຈາກບ້ານເມືອງ ຫຼືວ່າສັງຄົມ ຫຼືກົດໝາຍເນາະ. ມັນເລີຍເກີດຄວາມຄິດຜຸດຂຶ້ນມາໃນຫົວເລີຍວ່າ ໃນເມື່ອບໍ່ມີຄວາມຍຸຕິທຳ ບໍ່ໄດ້ເຮັດ ກູເປັນຄົນດີ ກັບກາຍເປັນແບບນີ້ ຈິດໃຈຂອງຄົນຄິດປ່ຽນໄປແລ້ວບາດນີ້. ຄິດຈະເປັນໂຈນ ຄິດໄປຫັ້ນໄປນີ້ແຫຼະ ເພື່ອອັນນັ້ນແນ່ເນາະພີ່ນ້ອງ. ອັນນີ້ໃນມຸມມອງຂອງຕົວຕູ້ຄຳແຫຼະ ຕູ້ຄຳຄິດວ່າແນວນີ້ເນາະ. ຕູ້ຄຳຄິດວ່າແນວນີ້ເນາະ ເຖິງທຳໃຫ້ຄົນດີ ຄົນທີ່ຊ່ວຍເຫຼືອຜູ້ອື່ນເນາະ ກັບກາຍເປັນໂຈນພີ່ນ້ອງເອີຍ. ມັນມີໃຫ້ເຫັນນະ ມີເນາະ. ເອົາ ສຳລັບເລື່ອງນີ້ກະຝາກໄວ້ສ່ຳນີ້ເນາະ. ຖ້າຜູ້ໃດຢາກຮູ້ວ່າຜູ້ໃດເນາະຖືກກະທຳ ຜູ້ໃດເນາະໄປຕົວະໄປຕົ້ມໄປຫຼອກເພິ່ນ ຄອມເມັນເຂົ້າມາ ຢາກຮູ້ ຢາກຕູ້ຄຳບອກເນາະພີ່ນ້ອງເນາະ. ບອກໄປໃດເຮົາບໍ່ຮູ້ ແຕ່ວ່າຄອມເມັນກັນເຂົ້າມາເບິ່ງເນາະ. ສຳລັບຄລິບນີ້ກໍປະມານນີ້ພີ່ນ້ອງ. ຂໍຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ແລະ ກົດຕິດຕາມໃຫ້. ຂອບຄຸນຂອບຄຸນຫຼາຍໆເນາະ. ສຳລັບຄລິບນີ້ ຕູ້ຄຳກໍຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.